ສະບາຍດີພີ່ນ້ອງເໝິດສູ່ຜູ້ສູ່ຄົນ. ໂອນກະກ່ອນຊິເດີນທາງເນາະ ກະໄດ້ມາຫາຍ່ານ້ອງບອນ ມາກັບໝານ້ອຍພີ່ນ້ອງ ມາກັບອໍໂຕ້ເນາະພີ່ນ້ອງເນາະ. ມາຫາຢູ່ເຮືອນແລ້ວແຕ່ບໍ່ເຫັນພີ່ນ້ອງເອີຍ ຍ່ານ້ອງບອນນະ ສົງໄສເພິ່ນໄປທຳຄວາມສະອາດບ້ານໃຫ້ເຂົາແຫຼະ. ເຂົາມີກະປຸ້ນແດ່ພີ່ນ້ອງ ກະປຸ້ນແຫ້ງເນາະ ທີ່ພີ່ສາຍພິນເພິ່ນອຸດໜູນຊື້ ສັ່ງຊື້ແຫຼະພີ່ນ້ອງເອີຍ. ເພິ່ນກໍເລີຍໃຫ້ແມ່ນາງອິນແດ່ ແລ້ວກໍມາໃຫ້ຍ່ານ້ອງບອນ ແຕ່ວ່າຊິເຂົ້າມາກໍລືມ ຊິເອົາມາໃຫ້ລາວກໍລືມພີ່ນ້ອງເອີຍ. ມື້ນີ້ກໍເລີຍເອົາມາໃຫ້ລາວ ແຕ່ວ່າລາວບໍ່ຢູ່ ບໍ່ເຫັນລາວຢູ່ເຮືອນ ນ້ອງບອນກໍບໍ່ເຫັນ ກໍເລີຍພຸ້ນລະ ຢ້ານຢູ່ເຮືອນພຸ້ນແຫຼະ ໂອນກໍເລີຍຊິໄປຫາຢູ່ເຮືອນບ່ອນເພິ່ນທຳຄວາມສະອາດ ຫຼືວ່າອະນາໄມເນາະພີ່ນ້ອງເນາະ. ຄືນ້ອງບອນພີ່ນ້ອງ ແລ້ວໂອນກໍຊິມາຖາມເລີຍ ຊິມາຖາມເລື່ອງນ້ອງບອນຢູ່ນຳເພິ່ນ ແລ້ວເພິ່ນໄຫວບໍ່ ຫຼືວ່າແນວໃດເນາະ. ຄັນບໍ່ໄຫວແລ້ວໂອນຊິໃຫ້ພໍ່ແອມາເອົາ ໃຫ້ພໍ່ແອລົງມາເອົານ້ອງບອນມາຢູ່ມະຫາໄຊ. ແຕ່ວ່າຄັນວ່າເພິ່ນວ່າບໍ່ເປັນຫຍັງ ໄຫວຈັ່ງຊັ້ນຈັ່ງຊີ້ແຫຼະ ບໍ່ໃຫ້ເພິ່ນຕິຫິເຮົານຳຫຼັງວ່າ ໂອ້ ວ່າເຮົາເອົາລູກເຕົ້າມາຖິ້ມນຳ ມັນບໍ່ແມ່ນເນາະ. ເພາະວ່າລາວພັກໂຮງຮຽນລະ ມຶງກໍປະໃຫ້ມັນຢູ່ນຳກູຊະ ລາວວ່າ ເຂົ້າໂຮງຮຽນກໍເອົາມັນໄປຢູ່ນຳມຶງເນາະ. ການຢູ່ການກິນລູກມຶງກໍບໍ່ໄດ້ອຶດໄດ້ຫິວ ໄດ້ກິນອີ່ມນຸ່ງອຸ່ນຢູ່ ລາວວ່າເນາະ. ໂອນກໍໃຫ້ມາຢູ່ ແຕ່ວ່າບັດນີ້ໂອນຊິໄປຖາມເພິ່ນວ່າ ໃຫ້ລາວແນ່ໃຈບໍ່ ໝັ້ນໃຈບໍ່ຫັ້ນນະ. ຄັນວ່າລາວ ເພາະວ່າມັນຕິດຕໍ່ຫາລາວບໍ່ໄດ້ ຍ່ານ້ອງບອນ ຄັນໂອນໄປເຮັດງານຢູ່ໄທແລ້ວຫັ້ນນະ ເພາະວ່າລາວບໍ່ມີໂທລະສັບເນາະ. ບັດນີ້ໂອນກໍຊິໄປຖາມລາວພີ່ນ້ອງເອີຍ ວ່າລາວຊິວ່າໃຫ້ໄປຢູ່ນຳພໍ່ ໄປຢູ່ນຳພໍ່ເຖົ້າແມ່ເຖົ້າບໍ່ ຫຼືວ່າແນວໃດເນາະ. ໄປຢູ່ນຳພໍ່ເຖົ້າແມ່ເຖົ້າບໍ່ ຫຼືວ່າໃຫ້ຢູ່ ເພິ່ນຊິ ອັນນ່າ ໃຫ້ຢູ່ນຳເພິ່ນເນາະພີ່ນ້ອງ. ໄດ້ຢູ່ເດີ ລາວເອົາກະປຸ້ນມາໃຫ້ພີ່ສາຍພິນ ຂອງພີ່ສາຍພິນ. ຮະ? ຂອງພີ່ສາຍພິນ. ຂອບໃຈເດີພີ່ສາຍພິນ. ລາວອັນສັ່ງຊື້ກະປຸ້ນ ແລ້ວລາວວ່າໄປໃຫ້ຍ່າເຈົ້ານຳ ຍ່ານ້ອງບອນກິນນຳເດີ ລາວວ່າ. ຂອບໃຈ ຂອບໃຈ ໃຫ້ຢູ່ດີມີແຮງ ໃຫ້ຖືກເລກຫຼາຍໆເດີ. ເອົາມາໃຫ້ຍາຍກ່ອນ ມາໃຫ້ລະ ໄດ້ແລ້ວ. ບ່ອນເພິ່ນມາເຮັດວຽກເຮືອນຫຼັງນີ້ພີ່ນ້ອງ ເຮັດວຽກຄູ່ມື້ຄູ່ມື້ຢູ່ນີ້ ເຮັດວຽກ ມາທຳຄວາມສະອາດ ເຮັດຫຍັງລະ ກິນລາບຊີ້ນ ໃຫ້ບັກບອນໄປຊື້ລາບຊີ້ນມາກິນ ບັດຢ້ານຕົກຊົງຂຶ້ນ ຕົ້ມອັນກົກຂີ້ດິນກິນ. ຖ້າບອນກໍຢູ່ນີ້ແຫຼະເດ້ ຄິວທີ່ບອນ ບອນກິນຢູ່ໃນນີ້ແຫຼະ ອີ່ມາ ມານອນ ລູກພໍ່ມັນກໍມານອນ ມານີ້ລູກ ມານີ້. ສະບາຍດີນະລູກ. ສະບາຍດີ. ແມ່ໄປເຮັດວຽກປະລູກເດີ ອັນຢູ່ນຳຍ່າ ເວົ້າຟັງຄວາມ ໄດ້ຍິນບໍ່? ຢ່າຕະຄອກຕະແຄກໃສ່ລາວ ໄດ້ຍິນບໍ່? ເວົ້ານຳລາວດີໆ ໂດຍ ລາວວ່າ. ໂດຍ. ມາພີ້ເຈົ້າຫາແມ່ ຊິຖາມນີ້ ຊິຖາມເລື່ອງລູກນີ້. ຫັ້ນເດ ຮະ? ບໍ່ ເວົ້າດີໆເດ້ ເວົ້າປິ່ນໄປປິ່ນມາ ເພິ່ນວ່າກູກໍບໍ່ໄຫວວ່າ ຕອນນັ້ນບັກອອງມັນກໍມາຖິ້ມໃຫ້ກູ ຖິ້ມໃຫ້ກູ ເພິ່ນວ່າ. ຮະ? ເຈົ້າຫັ້ນນະ ຢ່າເວົ້າປິ່ນໄປປິ່ນມາ. ມັນບໍ່ແມ່ນ ມັນ ກູກໍຍັງບໍ່ໄດ້ຖາມມັນຄັກເນາະ ເວົ້າ ຖາມຄັກແລ້ວ ມັນຊິຮັບລູກມັນນະ ມັນໃຫ້ຮຽນຢູ່ພີ້ ມັນໃຫ້ເອົາອັນນັ້ນ ໃບອັນນັ້ນມາໃຫ້ມັນ ມັນເວົ້າ ບໍ່ໃຫ້ເມືອແມ່ນບໍ່? ມັນບໍ່ໃຫ້ເມືອ ໄປຢູ່ອັນ ຢ້ານວ່າ ໂອ້ຍ ກູກໍເມື່ອຍ ກູກໍບໍ່ໄຫວ ຈັ່ງຊັ້ນຈັ່ງຊີ້ຫັ້ນນະ. ໂອ້ ຄັນມັນບໍ່ເບິ່ງກໍເວົ້າແນວນັ້ນແຫຼະ. ອັນນີ້ມັນເບິ່ງ ພໍ່ມັນຮັບ ເງິນຄຳພໍ່ມັນກໍສົ່ງໃຫ້ຢູ່ ເທື່ອລະ 150,000 ເທື່ອລະ 200,000 ມັນເອົາມາໃຫ້ຊື້ຢູ່ຊື້ກິນນະ. ຄັນມັນມີຄວາມຮັບຜິດຊອບ ຄັນມັນອັນນັ້ນລູກໄດ້ກໍໂອເຄ. ກໍເບິ່ງໄປນີ້ແຫຼະ ເບິ່ງໄປນຳກັນ ຟັງໄປນຳກັນນະ ມັນຊິເບິ່ງຮອດມື້ໃດ ມັນເບິ່ງລູກຫາ. ມັນຮັບ ມັນເວົ້າ ມັນບໍ່ໃຫ້ເມືອ ມັນໃຫ້ໂຕນະເອົາໃບຍົກຍ້າຍມາ ແລ້ວກໍມັນຊິເອົາເຂົ້າຢູ່ພີ້ ມັນເວົ້າ. ເຂົາກໍຢູ່ນຳເຮົາແຫຼະ ບໍ່ເປັນຫຍັງ ເຂົາບໍ່ຕີດອກ. ຖາມອີ່ຫຍັງແດ່? ຖາມເລື່ອງລູກນີ້ແຫຼະ ຢ້ານວ່າເອົາລູກເອົາເຕົ້າມາຖິ້ມໃຫ້ກໍບໍ່ອັນນັ້ນ ເພາະວ່າ ຂອງຢູ່ຂອງກິນມັນມາສົ່ງຢູ່ ເງິນຄຳມັນກໍໃຫ້ຢູ່ ມັນມາໃຫ້ຢູ່ ເງິນມັນວ່າຕິດກະໂລແລ້ວນີ້ ຊິເອົາມາໃຫ້ແມ່ 500,000 ວ່າໄວ້ຊື້ກິນ. ມັນຍັງຕິດກະໂລໃຫ້ເຂົານະ. ມັນກໍມາໃຫ້ຢູ່ດອກ ມື້ແລງນີ້ເທື່ອມັນກໍມາໃຫ້ອີກ ກໍບໍ່ຫຼາຍ ກໍແສນໜຶ່ງສອງແສນ ກໍຢ່າມັນ. ເຂົາມາໃຫ້ຢ່າດອກ. ໂອ້ ໝູ່ຄູ່ກໍຫຼາຍພີ່ນ້ອງ ນ້ອງບອນກໍໄດ້ ມັນໃຫ້ບອນໄປຫາເງິນໃຊ້ໜີ້ເຂົາ ມັນເວົ້າ. ບອນເອີຍ ບາຍບາຍເດີລູກເດີ ບາຍບາຍເດີ ເວົ້າຟັງຄວາມເດີ ຢ່າດື້ຫຼາຍ ຍິນບໍ່ ຂ້ອຍເວົ້ານຳຍ່າເດີ. ບາຍບາຍອ້າຍ ບາຍບາຍບອນ ໄປ ບາຍບາຍລູກ ບາຍບາຍ. ບາຍບາຍ. ນີ້ກໍມາຂຶ້ນລົດແລ້ວເດີພີ່ນ້ອງເດີ ຂຶ້ນລົດແລ້ວ ຂຶ້ນລົດທົວ ຊິຂ້າມໄປມຸກດາຫານເນາະ ໄປນັດພໍ້ກັນຢູ່ມຸກດາຫານກັບສາວນອມ ເພາະວ່າສາວນອມເພິ່ນຂ້າມຢູ່ນະຄອນພະນົມ ແຕ່ຊິນັ່ງລົດຢູ່ນະຄອນພະນົມມາຫາອ້ນຢູ່ມຸກດາຫານ ກໍເລີຍຊິໄປພໍ້ກັນຢູ່ ບຂສ ມຸກດາຫານພີ່ນ້ອງ. ນັ່ງລົດຂຶ້ນລົດຂຶ້ນຫຍັງ ແລ້ວກະຄິດຄ້ອຍພີ່ນ້ອງເອີຍ ຄ້ອຍນຳຄອບຄົວນີ້ແຫຼະເນາະ ຄ້ອຍນຳລູກນຳເຕົ້ານີ້ແຫຼະ. ຕອນມື້ບໍ່ທັນໄດ້ໄປກະຮູ້ສຶກທຳມະດາຢູ່ ແຕ່ວ່າມື້ເຮົາຊິໄປແລ້ວກະຮູ້ສຶກຄ້ອຍພີ່ນ້ອງ ຄ້ອຍຄິດດົນລູກຫຍັງ ຫຼາຍສິ່ງຫຼາຍຢ່າງເນາະ ຄິດນຳເຮືອນນຳຊານນີ້. ເດີນທາງເນາະ ໄປເຮັດງານກະໄປພົບພໍ້ເຈົ້ານາຍດີເນາະພີ່ນ້ອງເນາະ ຖືວ່າເພິ່ນຮັກເພິ່ນແພງເຮົາ. ກໍສະໜອມຢູ່ພຸ້ນລະພີ່ນ້ອງ ນີ້ກະຢູ່ຄິວລົດຢູ່ໃກ້ກັບເຮືອນຍ່າພີ່ນ້ອງ ຍັງບໍ່ທັນໄດ້ຮອດດ່ານ ໄປຮອດດ່ານກະລົງຈ້ຳບັດຈ້ຳຫຍັງພີ່ນ້ອງ. ໄປແລ້ວພີ່ນ້ອງເອີຍ ດຽວຕິດຕາມໄປນຳກັນພີ່ນ້ອງເອີຍ. ບ່າວເຕ້ກະສົ່ງຂໍ້ຄວາມມາບອກວ່າ ຕັ້ງອົກຕັ້ງໃຈເດີ ຂ້ອຍຊິເບິ່ງລູກດອກ ເພິ່ນວ່າ ເລື່ອງລູກ ຕັ້ງໃຈເຮັດວຽກ ແລ້ວກະຊິເບິ່ງລູກ ເພິ່ນວ່າ ເຈົ້າກະອົດທົນເອົາ ຕັ້ງອົກຕັ້ງໃຈ ເພິ່ນວ່າ ເພິ່ນບອກເມຍເນາະ ພີ່ນ້ອງເນາະ. ຄິດຮອດກະອົດເອົາຫັ້ນແຫຼະພີ່ນ້ອງ ຄ້ອຍກະອົດສູ້ພີ່ນ້ອງ ສູ້ອົດເອົາ ມັນມີມື້ໃດມື້ໜຶ່ງມັນກະຕັ້ງທຳໃຈໄດ້ແບບຊີ້ນະ ແລ້ວມັນກະຈິດໃຈເຮົາມັນກະທຳມະດາ ບາດນີ້ມັນກະບໍ່ໃຫ້ເຮົາຄິດອີ່ຫຍັງຫຼາຍເນາະ. ກະຕົກລິນ. ຮອດດ່ານແລ້ວ ຮອດດ່ານແລ້ວພີ່ນ້ອງ. ສາວນອມນະຮອດແລ້ວພີ່ນ້ອງ ໂທມາບອກວ່າມື້ກີ້ນີ້ວ່າຮອດແລ້ວວ່າ ຖ້າຢູ່ ບຂສ ຢູ່ມຸກດາຫານ ພົ້ນກັນ ຫາກໍມາຮອດດ່ານລາວ ຈ້ຳບັດແລ້ວກໍຂ້າມໄປ ໄປພໍ້ກັນຢູ່ ບຂສ ພຸ້ນລະພີ່ນ້ອງເອີຍ. ອໍໂຕ້ກະຍາກ ປ້າເພິ່ນໂທມາກໍບໍ່ໄດ້ໄຫ້ໄດ້ຮ້ອງຫຍັງພີ່ນ້ອງເອີຍ ໂທມາຫາເມື່ອກີ້ນີ້. ຮອດແລ້ວ. າຮອດສາວນອມແລ້ວພີ່ນ້ອງ. ສະບາຍດີເດີຈ້າ. ມາຮອດ ບຂສ ມາຮອດ ເຮົາກໍຄິວລົດນະເຮີ້ຍ ທາງລາວເຮົາກໍເອີ້ນຄິວລົດພີ່ນ້ອງ. ມາເຖິງແລ້ວ ມາກະສັ່ງກ໋ວຍຕຽວກິນ ກິນເຂົ້າພີ່ນ້ອງ ຫິວເຂົ້າ ສາວນອມຫິວເຂົ້າ. ຜັກກັບເພິ່ນໃຫ້ໄປເອົາເອງເດ້ ຢຸດສະກັບຕາກຕະກາ ເພິ່ນເອົາມາໃຫ້ເນາະ. ເອົາບ່ວງກັບແມ່ຕູ້ມັນເຮີ້ຍ. ໂອ້ ຄັກ ມາຮອດຝັ່ງໄທແລ້ວກະຢາກພູດໄທແລ້ວໃດ໋ ຢາກພູດໄທແລ້ວໃດ໋. ຄັກພີ່ນ້ອງ. ບໍ່ເຫັນພະຍານາກ ລຳບາກຕົວເອງ. ກະດາດປະຕູມາ. ກິນນຳກັນ. ສຽງບໍ່ເຂົ້າເນາະ. ສຽງຝົນ ຝົນຕົກແລ້ວພີ່ນ້ອງເອີຍ. ເດີນທາງຍາກຂະໜາດນີ້ ຝົນຕົກ. ສະບາຍຢູ່ ໄລຍະນີ້ໄລຍະ. ຢູ່ລະ ນະຄອນພະນົມກໍມີງານ ບໍ່ມີບໍ່ໃຫ້ຢູ່ຊະກ່ອນນະ. ງານບວງສວງບໍ່ ງານຫຍັງນີ້ແຫຼະ. ເຫັນຢູ່ ເຂົາເຈົ້າຖ່າຍລົງໂທລະທັດນະ. ແມ່ບອກວ່າໄປກິນຂອງທ່ານກ່ອນນະ ມື້ໜຶ່ງນະ. ຢູ່ຈັງຫວັດນີ້ 4 ໂມງ 5 ໂມງ ເພິ່ນຢາກເຂົ້າແລ້ວນີ້ເນາະ. ໄປແລ້ວພີ່ນ້ອງ ຄລິບນີ້ກໍໄດ້ ພໍ້ກັນຄລິບໜ້າຈ້າ ສະບາຍດີພີ່ນ້ອງ.